ສາທາລະນະລັດສັງຄົມນິຍົມຫວຽດນາມ ປົກປ້ອງມໍລະດົກວັດທະນະທຳກ່ອນລະດູຝົນ ແລະ ນ້ຳຖ້ວມ. ການແກ້ໄຂຄວາມເສຍຫາຍຫຼັງໄພພິບັດແມ່ນສິ່ງທີ່ຈຳເປັນ, ແຕ່ສຳລັບມໍລະດົກທາງດ້ານວັດທະນະທຳ, ການປ້ອງກັນລ່ວງໜ້າຍ່ອມມີປະສິດທິຜົນຫຼາຍກວ່າການຟື້ນຟູຫຼັງຈາກເກີດຄວາມເສຍຫາຍ. ດ້ວຍເຫດນີ້, ຫຼາຍທ້ອງຖິ່ນໃນສາທາລະນະລັດສັງຄົມນິຍົມຫວຽດນາມ ຈຶ່ງກຳລັງປ່ຽນແນວຄິດຈາກການແກ້ໄຂໄພພິບັດມາເປັນການປ້ອງກັນລ່ວງໜ້າ. ທີ່ນະຄອນຫຼວງຮ່າໂນ້ຍ ໄດ້ມີມາດຕະການຮີບດ່ວນຫຼາຍປະການ ທີ່ກຳລັງຖືກນຳໃຊ້ຢູ່ໃນວັດແຫ່ງຊາດພິເສດເດນຊອກ ເພື່ອຮັບມືກັບຄວາມສ່ຽງຈາກດິນເຈື່ອນ, ຍ້ອນມີຮອຍແຕກຍາວປາກົດຂຶ້ນຢູ່ຕາມເນີນພູເວລິງ. ດິນ ແລະ ຫີນເລີ່ມມີສັນຍານເຄື່ອນຕົວ ຫຼັງຈາກທີ່ມີຝົນຕົກໜັກຕໍ່ເນື່ອງກັນຫຼາຍຄັ້ງ. ເດນຊອກເປັນສະຖານທີ່ສັກສິດຜູກພັນກັບຕຳນານຂອງວີລະບຸລຸດແທງຢອງ, ຕັ້ງຢູ່ເທິງເນີນພູທີ່ມີຄວາມຊັນ, ອ້ອມລ້ອມໄປດ້ວຍຄັນດິນ ແລະ ພືດພັນທຳມະຊາດ. ພູມສັນຖານເຫຼົ່ານີ້ໄດ້ສ້າງເອກະລັກໃຫ້ແກ່ບູຮານສະຖານ, ແຕ່ກໍໄດ້ເຮັດໃຫ້ພື້ນທີ່ທີ່ມີຄວາມສ່ຽງຕໍ່ກັບການເຊາະເຈື່ອນຈາກນ້ຳຝົນ ແລະ ເກີດດິນເຈື່ອນເມື່ອສະພາບອາກາດຮຸນແຮງ. ທ່ານ ຟາມ ວັນ ຫຽນ ຫົວໜ້າສູນບໍລິການຄົບວົງຈອນຕາແສງຊອກເຊິນ ນະຄອນຮ່າໂນ້ຍ ໄດ້ກ່າວວ່າ, ເນື່ອງຈາກປະລິມານນ້ຳຝົນສູງຫຼາຍນັບຕັ້ງແຕ່ທ້າຍປີ 2025 ເປັນຕົ້ນມາ, ຈຶ່ງເຮັດໃຫ້ເກີດມີດິນເຈື່ອນ. ນ້ຳຝົນໄດ້ພັດເອົາຊັ້ນພືດປົກຫຸ້ມໜ້າດິນ ພ້ອມກັບດິນບາງສ່ວນ ໄດ້ເຮັດໃຫ້ເກີດມີຮອຍແຕກຍາວປະມານ 60 ຫາ 70 ແມັດ. ຕໍ່ໜ້າສະພາບການດັ່ງກ່າວນີ້, ນະຄອນຮ່າໂນ້ຍໄດ້ປະກາດພາວະສຸກເສີນດ້ານໄພທຳມະຊາດ, ພ້ອມທັງໄດ້ເລັ່ງດຳເນີນມາດຕະການໃນການປ້ອງກັນບູຮານສະຖານແຫ່ງນີ້ໃນໄລຍະສັ້ນ, ໄດ້ມີການເສີມຄວາມແຂງແຮງໃຫ້ແກ່ເນີນດິນ, ປັບປຸງລະບົບລະບາຍນ້ຳ ແລະ ວາງແຜນໃນການປ້ອງກັນໃນໄລຍະຍາວ. ທ່ານ ຈິງ ວັນ ທຸຍ ຮອງປະທານຄະນະປົກຄອງຕາແສງຊອກເຊິນ ນະຄອນຮ່າໂນ້ຍ ໄດ້ກ່າວວ່າ, ພື້ນທີ່ທີ່ມີຄວາມສ່ຽງສູງ, ພວກຂ້າພະເຈົ້າໄດ້ນຳໃຊ້ມາດຕະການດ້ານວິສະວະກຳເພື່ອຮັກສາຄວາມໝັ້ນຄົງຂອງເນີນດິນ, ຄວບຄູ່ກັບການນຳໃຊ້ເຕັກໂນໂລຊີຕິດຕາມການເຄື່ອນໄຫວຂອງດິນເຈື່ອນ ເພື່ອສາມາດຮັບມືໄດ້ຢ່າງທັນເວລາ. ຜ່ານການອະນຸລັກມາໄດ້ຫຼາຍປີ, ຜູ້ຊ່ຽວຊານກໍພົບວ່າບູຮານສະຖານຫຼາຍແຫ່ງທົ່ວປະເທດກຳລັງປະເຊີນໜ້າກັບຜົນກະທົບຈາກໄພທຳມະຊາດ, ຝົນຕົກໜັກ, ນ້ຳປ່າໄຫຼຊຸ, ດິນເຈື່ອນ ແລະ ນ້ຳຖ້ວມ, ເຊິ່ງບັນດາສາເຫດບໍ່ພຽງແຕ່ເປັນການທຳລາຍຕົວອາຄານເທົ່ານັ້ນ, ແຕ່ຍັງມີຜົນກະທົບຕໍ່ກັບໂຄງສ້າງດັ້ງເດີມ, ພູມສັນຖານ ແລະ ຄຸນຄ່າທາງປະຫວັດສາດຕື່ມອີກ. ທ່ານ ໂດ ມິງ ເງຍ ສະຖາບັນອະນຸລັກບູຮານສະຖານ ກະຊວງວັດທະນະທຳ, ກິລາ ແລະ ທ່ອງທ່ຽວຫວຽດນາມ ໄດ້ກ່າວວ່າ, ສິ່ງທີ່ໜ້າເປັນຫ່ວງກໍຄືບູຮານສະຖານຫຼາຍແຫ່ງຈະເລີ່ມແກ້ໄຂກໍຕໍ່ເມື່ອເກີດມີຄວາມເສຍຫາຍແລ້ວ. ໃນຂະນະດຽວກັນ, ວຽກງານຂອງການຕິດຕາມ ແລະ ປ້ອງກັນກໍຍັງຈຳກັດ. ດັ່ງນັ້ນ, ການອະນຸລັກມໍລະດົກຈຳເປັນຈະຕ້ອງໄດ້ໃຫ້ຄວາມສຳຄັນກັບການປ້ອງກັນ, ການຕິດຕາມ ແລະ ການຄາດຄະເນໄພທຳມະຊາດ, ແທນທີ່ຈະລໍຖ້າການແກ້ໄຂຄວາມເສຍຫາຍຫຼັງເກີດເຫດ. ການປະເມີນຄວາມສ່ຽງ, ການຕິດຕາມການປ່ຽນແປງທາງທໍລະນີວິທະຍາ ແລະ ດຳເນີນມາດຕະການການປ້ອງກັນລ່ວງໜ້າ ຄວນກາຍເປັນສ່ວນໜຶ່ງຂອງຍຸດທະສາດການອະນຸລັກມໍລະດົກ, ເພາະສຳລັບມໍລະດົກແລ້ວ ມີຄຸນຄ່າຫຼາຍ, ເມື່ອສູນຫາຍໄປແລ້ວກໍບໍ່ສາມາດຟື້ນຄືນໄດ້, ເຖິງແມ່ນວ່າຈະມີວິທີການບູລະນະດ້ວຍວິທີການໃດກໍຕາມ.